ພະແນກຍຸຕິທຳແຂວງໄຊຍະບູລີ ລົງເຄື່ອນໄຫວໂຄສະນາເຜີຍແຜ່ກົດໝາຍ ແລະ ຊຸກຍູ້ວຽກງານຍຸຕິທຳຮາກຖານຢູ່ເມືອງຄອບ ແລະ ເມືອງຊຽງຮອນ. ກອງປະຊຸມຈັດຂຶ້ນໃນວັນທີ 3 ມິຖຸນາ 2025 ນຳໂດຍທ່ານ ບຸນລ້ຽງ ດວງສົມພອນ ຫົວໜ້າພະແນກຍຸຕິທຳແຂວງໄຊສົມບູນ ພ້ອມດ້ວຍທີມງານ, ເຂົ້າຮ່ວມຂອງທ່ານ ໄລ ອິນທິບ ຮັກສາເຈົ້າເມືອງເມືອງຄອບ ແລະ ທ່ານ ບຸນຈັນ ແກ້ວວິຊາ ຮອງເລຂາພັກເມືອງ ຮັກສາການເຈົ້າເມືອງເມືອງຊຽງຮອນ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ອົງການກົມກອງ, ນາຍບ້ານເທດສະບານເຂົ້າຮ່ວມ. ການລົງໂຄສະນາເຜີຍແຜ່ກົດໝາຍໃນຄັ້ງນີ້ ກໍເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດກົດໝາຍໃຫ້ດຳເນີນຢ່າງເປັນລະບົບ, ມີປະສິດທິພາບ ແລະ ປະສິດທິຜົນ, ແນໃສ່ເຮັດໃຫ້ພະນັກງານຫຼັກແຫຼ່ງຂອງເມືອງ ແລະ ພາກສ່ວນທີ່ກ່ຽວຂ້ອງຮັບຮູ້ເຂົ້າໃຈ, ມີສະຕິເຄົາລົບ ແລະ ປະຕິບັດກົດໝາຍຢ່າງເຂັ້ມງວດ, ເລິກເຊິ່ງ, ກວ້າງຂວາງ ແລະ ທົ່ວເຖິງ, ຕ້ານ ແລະ ສະກັດກັ້ນປາກົດການຫຍໍ້ທໍ້ໃນສັງຄົມ ເພື່ອຍົກສູງປະສິດທິພາບໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມ, ປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ ແລະ ຄວາມຍຸຕິທຳ. ການລົງເຄື່ອນໄຫວວຽກງານຄັ້ງນີ້, ຄະນະທີມງານກໍໄດ້ຜັດປ່ຽນກັນຂຶ້ນໂຄສະນາເຜີຍແຜ່ບາງມາດຕາຂອງກົດໝາຍວ່າດ້ວຍການສ້າງນິຕິກຳ, ກົດໝາຍວ່າດ້ວຍການປະຕິບັດຄຳຕັດສິນຂອງສານ, ກົດໝາຍວ່າດ້ວຍທະບຽນສານ, ຄຳສັ່ງຂອງທ່ານເຈົ້າແຂວງໄຊຍະບູລີ ວ່າດ້ວຍການເພີ່ມທະວີເອົາໃຈໃສ່ຕໍ່ວຽກງານທະບຽນສານ, ປະມວນກົດໝາຍແພ່ງບາງມາດຕາ, ກົດໝາຍວ່າດ້ວຍການແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ແລະ ດຳລັດວ່າດ້ວຍການແກ້ໄຂຂໍ້ຂັດແຍ່ງຂັ້ນບ້ານ. ຈາກນັ້ນຜູ້ເຂົ້າຮ່ວມກໍໄດ້ສົນທະນາແລກປ່ຽນບົດຮຽນເຊິ່ງກັນແລະກັນ ຢ່າງກົງໄປກົງມາກ່ຽວກັບບັນຫາ ແລະ ປາກົດການຫຍໍ້ທໍ້ທີ່ເກີດຂຶ້ນໃນສັງຄົມ. ໃນໂອກາດທີ່ລົງເຄື່ອນໄຫວຄັ້ງນີ້, ທ່ານຍັງໄດ້ຕາງໜ້າຄະນະພັກ, ຄະນະນຳກະຊວງຍຸຕິທຳ ມອບເງິນຫ້ອງການຍຸຕິທຳເມືອງຄອບ ແລະ ເມືອງຊຽງຮອນ ເມືອງລະ 20 ລ້ານກີບ, ມອບປຶ້ມກົດໝາຍວາລະສານ ເພື່ອນຳໃຊ້ເຂົ້າໃນການເຄື່ອນໄຫວວຽກງານຍຸຕິທຳຮາກຖານປະຈຳປີ 2025.